ຊອຍຈຸ ຊອຍຈຸ ນີ້ກໍເປັນຊອຍຈຸເດີ. ຄຳພຸດນີ້ຈະໄປເຊີໄພພໍ່ ເພາະພໍ່ຄຳພຸດນີ້ມັກກິນຊອຍຈຸຫຼາຍ. ໄປເບິ່ງກັນວ່າພໍ່ຄຳພຸດຈະເປັນຈັ່ງໃດ. ຈັດເລີຍອີ່ພໍ່ ຮະ ກິນເລີຍ. ໂອ້ ແຊບສຸດ ພີ່ນ້ອງມາຍັງບໍ່ເອີ້ນກິນ. ບັກແຊບໆ ຂອງມັກກະແລ່ນນີ້ນະ ພໍ່ເຖົ້າແມ່ເຖົ້າມາຍັງບໍ່ເອີ້ນກິນເດັດຂາດ. ໂອ້ໂຫ ຂອງມັກອີ່ພໍ່ນີ້ ລູກຈັ່ງຊື້ມາໃຫ້ອີ່ພໍ່ນີ້. ຂອບໃຈ ຂອບໃຈ. ໂອ້ຍ ໂອ້ ກິນນ້ຳໄດ້ບໍ່ນີ້? ຍັງບໍ່ໄດ້ເລັກນ້ອຍ. ໂອ້ ຍັງມີເລືອດຢູ່. ກິນແລ້ວ. ແຊບ ແຊບ ແຊບ. ໂອ້ ຄັກຫຼາຍ. ໄດ້ພໍ່ ແຊບບໍ່? ແຊບ. ລູກຮູ້ແລ້ວວ່າອີ່ພໍ່ນັ້ນມັກຊອຍຈຸ, ລູກກໍເລີຍຊື້ຊອຍຈຸນີ້ມາເຊີໄພອີ່ພໍ່. ອີ່ພໍ່ຢາກແຕ່ດົນແລ້ວ, ອີ່ພໍ່ບໍ່ມີເງິນຊື້. ມື້ນີ້ອີ່ພໍ່ກໍດີໃຈຫຼາຍທີ່ລູກຊື້ໃຫ້ພໍ່ກິນ. ຂອບໃຈຫຼາຍເດີລູກເດີ. ເອົາ ກິນເລີຍ. ເອົາ ກິນ ກິນ ກິນ. ຄຳພຸດຮູ້ວ່າພໍ່ຄຳພຸດມັກກິນຊອຍຈຸຫຼາຍ, ແຕ່ຄຳພຸດກໍບໍ່ເຄີຍຊື້ໃຫ້ເພິ່ນກິນຈັກເທື່ອ. ແຕ່ມື້ນີ້ຄຳພຸດໄດ້ມີໂອກາດໄດ້ຊື້ມາເຊີໄພໃຫ້ພໍ່, ແລະ ຜົນລັບທີ່ໄດ້ຄືຄຳພຸດດີໃຈແຮງທີ່ໄດ້ເຫັນພໍ່ຂອງຕົນເອງກິນຂອງແຊບໆ ແລະ ກິນຂອງທີ່ເພິ່ນມັກ. ແລະ ສຸດທ້າຍນີ້ ຄຳພຸດກໍຂໍຂອບໃຈ FC ທຸກຄົນທີ່ຮັບຊົມຄລິບນີ້ຈົນຈົບ.